ຈຸຟືນຈຸໄຟ ໜຶ້ງເຂົ້າໜຶ້ງນ້ຳເນາະ. ມີຂອງກິນຢູ່ລະວ່າມື້ນີ້ ຕອນແລງໜຶ້ງໃໝ່ ຕອນແລງໜຶ້ງໃໝ່. ຄືມື້ນີ້ພີ່ນ້ອງເອີຍເນາະ ມາ ພາຊ່າງເພິ່ນມາ ມື້ນີ້ກະພຸ້ນແຫຼະ ມື້ອື່ນພຸ້ນແຫຼະ ດຽວທາງແຮ່ທາງຊາຍເພິ່ນຊິມາສົ່ງເນາະ ມື້ອື່ນພຸ້ນແຫຼະ. ມື້ນີ້ເຮົາກະອັນນັ້ນໄປກ່ອນພີ່ນ້ອງເນາະ ແກ້ໄຂໄປນຳໝູ່ນຳຄູ່ໄປເລັກໆນ້ອຍໆກ່ອນພີ່ນ້ອງເອີຍ ແລ້ວຈັ່ງວ່າກັນອີກເທື່ອວ່າຊັ້ນ. ບາດທີນີ້ກະກຳລັງໃຫ້ນ້ອງໆເພິ່ນຈັດແຈງຢູ່ພີ່ນ້ອງເອີຍເນາະ ກຳລັງຕອນນີ້. FC ເພິ່ນກະເບິ່ງເດ້ພີ່ນ້ອງ ເບິ່ງຄອຍໃຫ້ກຳລັງໃຈຢູ່. ໂອ້ຍ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເດີ ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາຄອຍຕິດຕາມໃຫ້ກຳລັງໃຈ. ປັດຈຸບັນນີ້ກະກຳລັງ ພີ່ນ້ອງເອີຍເນາະ. ຕົກລົງກັນຮຽບຮ້ອຍແລ້ວບໍ່ ຄ່າຊົງຄ່າຊ່າງ ປະມານເທົ່າໃດ? ວ່າ 12,000 12 ບໍ່? ເພາະວ່າມັນຫຼາຍຂັ້ນຕອນ ຫຼາຍຂັ້ນຕອນເນາະ ຫຼາຍຂັ້ນຕອນ. ໂອ້ຍ ຕົວນີ້ ຕົວນັ້ນ ວຽກຕົວນັ້ນຊ້າກວ່າຕົວນີ້ສາມເທົ່າ. ກຳລັງຈຸໄຟ ເຮັດກິນຫຍັງນ້ອງແຕ? ໜຶ້ງເຂົ້າ ມື້ນີ້ໜຶ້ງແຕ່ຫົວໄວແທ້ມື້ນີ້ ເຂົ້າໝົດແລ້ວເນາະ. ເຂົ້ານີ້ເປັນເຂົ້ານ້ອງໆເອົາມາແຕ່ເຮືອນພຸ້ນບໍ່? ໂອ້ ຍັງບໍ່ແອນຊື້ມາໃຫ້ພ້ອມແມ່ນບໍ່? ເບິດແລ້ວໂຕເອົາມານະ. ໂອ້ ນັ້ນແຫຼະພີ່ນ້ອງເອີຍ ອັນນີ້ກະທາງຊ່າງແກ້ວເພິ່ນກະໜຶ້ງມານຳແດ່ພີ່ນ້ອງເອີຍເນາະ. ຄັນຊິກິນນຳທາງນ້ອງແຕເບິດພັດ ຢ້ານມັນເບິດໄວ ຄືວ່າແດ່ຫັ້ນແຫຼະ. ແມ່ນຫຍັງນະ? ບໍ່ມີຫຍັງດອກ ບໍ່ໄດ້ໄປໄກເດ້ພີ່ນ້ອງ. ເອົາໆໆ ຊະພີ່ນ້ອງເອີຍເນາະ ກຳລັງຊິ ໂອ້ ນ້ອງຈ້ອຍ ເອົາ ເອົາໆໆ ຊະພີ່ນ້ອງເອີຍ ກຳລັງຊິກໍ່ແອວເນາະ ກໍ່ແອວ ກໍ່ບລັອກເທຄານ ພີ່ນ້ອງເອີຍເນາະ. ຕອນນີ້ກະທາງຊ່າງກະໄດ້ຕັ້ງເສົາຂຶ້ນໄດ້ເນາະ. ຈຸຟືນຈຸໄຟ ໜຶ້ງເຂົ້າໜຶ້ງນ້ຳເນາະ. ມີຂອງກິນຢູ່ລະວ່າມື້ນີ້. ຕອນແລງໜຶ້ງໃໝ່ ຕອນແລງໜຶ້ງໃໝ່. ຄືມື້ນີ້ພີ່ນ້ອງເອີຍເນາະ ມາພາຊ່າງເພິ່ນມາ ມື້ນີ້ກະພຸ້ນແຫຼະ ມື້ອື່ນພຸ້ນແຫຼະ ດຽວທາງແຮ່ທາງຊາຍເພິ່ນຊິມາສົ່ງເນາະ ມື້ອື່ນພຸ້ນແຫຼະ. ມື້ນີ້ເຮົາກະອັນນັ້ນໄປກ່ອນພີ່ນ້ອງເນາະ ແກ້ໄຂໄປນຳໝູ່ນຳຄູ່ໄປເລັກໆນ້ອຍໆກ່ອນພີ່ນ້ອງເອີຍ ແລ້ວຈັ່ງວ່າກັນອີກເທື່ອວ່າຊັ້ນ. ເອົາໆ ໜຶ້ງຕໍ່ ໜຶ້ງຕໍ່ເນາະ. ເອົາໆ ພີ່ນ້ອງເອີຍ ກະຊິຖ່າຍເນາະ ບັນຍາກາດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ ໃນເລື່ອງການກໍ່ ພີ່ນ້ອງເອີຍເນາະ ກໍ່ ເບິ່ງເດີ ໂອ້ ເຫັນໄວ ໄປທີ່ນີ້ເຫັນຢູ່ເດ້. ໄປທີ່ນີ້ນະເຫັນ ເຫັນຢູ່ໃນສອງຄົນນະ. ຢ່າບອກເດີ ພາມາບ້ານດົງໝາກງຽວ ລາບມື້ຊິເອົາຄົນເມືອນຳໄດ໋ເນາະ. ແມ່ນນັ້ນແຫຼະ ມາໜຶ່ງເມືອສອງໄດ້ ມາໜຶ່ງເມືອສອງເນາະ. ກະຄືວ່າແຫຼະພີ່ນ້ອງເອີຍເນາະ ກຳລັງ ອັນນີ້ກຳລັງຊິເຮັດຫຍັງອັນນີ້ຮະ? ກໍ່ ກໍ່ບໍ່? ກໍ່ຄານ ກໍ່ຄານເນາະ. ແມ່ນ ຖືວ່າກໍ່ຄານພີ່ນ້ອງເອີຍເນາະ. ຖືວ່າເອົາເບິ່ງໄປ ຟັງໄປພີ່ນ້ອງເອີຍ. ໂອ້ ເອົາຂຶ້ນນີ້ກໍງາມເດ້ພີ່ນ້ອງເອີຍ ບາດນີ້ປັບ ລົງນະຄຸນ ບໍ່ແມ່ນຂວດຂຶ້ນ. ເບິ່ງໄປ ເບິ່ງໄປ. 850 ບໍ່? ເບິ່ງໄປພີ່ນ້ອງເອີຍເນາະ. ມາຫຍັງ? ເຂັມຈົກບໍ່? ໄປທາງໃດກີ້ນີ້ເນາະ? ນີ້ໆ ແມ່ນໆ ຄູນ 88 ນັ້ນນະ 16 57 ຄູນ 8.5 ໄລ່ 9 9 17 ຄູນ 85 4 ລ້ານ ໂອ້ ກຳລັງພີ່ນ້ອງເອີຍເນາະ ກຳລັງອັນນ່າຈັດການຢູ່ຕອນນີ້. ເຫັນແລ້ວພີ່ນ້ອງເອີຍເນາະ. ມັນຮ້ອນແຮງກະລະ ຜົມກິນນີ້ກໍໄດ້ FC ເພິ່ນວ່າຮ້ອນບໍ່ ບໍ່ຈິດ ຮ້ອນປູນກະແຂງພີ່ນ້ອງເອີຍເນາະ. ບາດທີນີ້ກໍກຳລັງໃຫ້ນ້ອງໆເພິ່ນຈັດແຈງຢູ່ພີ່ນ້ອງເອີຍເນາະ ກຳລັງຕອນນີ້. FC ເພິ່ນກໍເບິ່ງໄດ້ພີ່ນ້ອງ ເບິ່ງຄອຍໃຫ້ກຳລັງໃຈຢູ່. ໂອ້ຍ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເດີ ຂອບບຸນຂອບຄຸນຫຼາຍໆ ທີ່ອັນນ່າເຂົ້າມາຄອຍຕິດຕາມໃຫ້ກຳລັງໃຈ. ປັດຈຸບັນນີ້ກໍກຳລັງພີ່ນ້ອງເອີຍເນາະ ຊິຂຸດຮ່ອງ ຊິເທຄານ ບາດນີ້ກໍໄດ້ພີ່ນ້ອງເອີຍ ຊິເທຄານປັດຈຸບັນນີ້ເດີພີ່ນ້ອງເດີ. ສ່ວນນັ້ນເອົາ ກໍ່ກ່ອນຫັ້ນນະພີ່ນ້ອງເນາະ ກໍ່ກ່ອນ. ເອົາລະໄດ້ແລ້ວ ໄດ້ເລີຍ. ເບິ່ງໄປນຳກັນ. ອັນນີ້ສ່ວນ ໂອ້ ບໍ່ຕ້ອງກັດເລີຍ. ຍ່າງເລີຍ. ໃຫ້ພາບບັນຍາຍເດີພີ່ນ້ອງເດີເນາະ ໃຫ້ພາບບັນຍາຍ. ພໍ້ກັບບໍ່ຈິດມື້ນີ້ກໍຄືວ່າແຫຼະເນາະ ມາອັບເດດໃຫ້ພີ່ໃຫ້ນ້ອງເບິ່ງຄືເກົ່າ. ຢູ່ໃນຊ່ວງນີ້ພີ່ນ້ອງເອີຍເນາະ ຢູ່ໃນຊ່ວງນີ້ແຫຼະ ວ່າເດີ ກໍຖືວ່າໜັກເຕີບເດີເນາະ 1,000 ກວ່າຫຼຽນ ລວມໆແລ້ວ ຖ້າວ່າສົມມຸດແລ້ວເບິດນີ້ 1,000 ກວ່າຫຼຽນ ຍັງບໍ່ໄດ້ໄລ່ຄ່າເອົາດິນເຂົ້າອີກ. ບໍ່ ກໍບໍ່ຕິໄດ໋ ໄດ້ຍິນສຽງແວ່ວໆມາວ່າມັນ ລາຄາມັນແພງນີ້ ກະຮູ້ສຶກວ່າສິ່ງຂອງຕ່າງໆ ປັດຈຸບັນນີ້ພີ່ນ້ອງເອີຍເນາະ ບໍ່ຕິ ແມ່ນໆ ມັນຕ່າງ ກໍຄືບໍ່ຈິດເວົ້າຫັ້ນແຫຼະພີ່ນ້ອງເອີຍເນາະ ຄືເຄີຍເວົ້າເຄີຍວ່າໃນເລື່ອງອັນນ່າປູນເນາະ ຕະກີ້ວ່າຊິປະມານ 10 ເນາະ ປະມານ 10 ສອບ ທາງຊ່າງເພິ່ນບອກວ່າປະມານຢ້ານ 16 17 ພຸ້ນພີ່ນ້ອງເອີຍເນາະ ເພິ່ນວ່າ. ເຮັດເຮືອນເຮັດຊານອັນນີ້ພໍເພິ່ນແລ້ວເນາະ. ແມ່ນ ບໍ່ຄືເຮົາຄິດໄດ໋ ມີແຕ່ວ່າເຮົາຊິກໍ່ສ່ຳໃດສ່ຳໜຶ່ງກ່ອນເນາະ ກໍ່ສ່ຳໃດສ່ຳໜຶ່ງກ່ອນນະ ເຮົາຈັ່ງອັນນ່າວ່າກັນອີກເທື່ອພີ່ນ້ອງເອີຍເນາະ. ເລື່ອງຊິເປັນຮູບເປັນຮ່າງ. ເບິ່ງໄປພີ່ນ້ອງເດີເນາະ ຕິດຕາມຮັບຊົມເບິ່ງໄປນຳກັນ. ກໍ່ກ່ອນ ກໍ່ໃຫ້ມັນແຂງກ່ອນເນາະ ແລ້ວຈັ່ງເທຄານ. ກໍ່ໄດ້ບໍ່ຄຳ? ກໍ່ກ່ອນ. ດິນພໍດີບໍ່? ພໍດີ ພໍດີບໍ່? ດິນບໍ່ວ່າ ດິນຕົວນັ້ນຍັງມາໃສ່ຖົມຕົວນີ້ກໍໄດ້. ພໍດີເນາະ ຍັງແມ່ນພໍດີ ປານນັ້ນວ່າເອົາເຂົ້າເຮືອນຄົວຕິ ຍັງບໍ່ພໍດີ ຍັງບໍ່ໄດ້ໃຫ້ລາວຢູ່ພີ່ນ້ອງເອີຍເນາະ. ເຮືອນຄົວມັນກໍແລ້ວແລ້ວ ມັນກໍບໍ່ໄດ້ແລ້ວ ເອົາດິນເຂົ້າຕົວນີ້ກໍ ຊ່າງແປະນັບແດ່ເດີ ຊ່າງແປະເດີ ນັບແດ່ວ່າຕົວນີ້ ແຮ່ຊາຍເຮົາຫັ້ນແຫຼະວ່າ. ເປີດເດີ. ຄັກນະ. ເປັນຈັ່ງໃດ ຕົກລົງກັນຮຽບຮ້ອຍແລ້ວບໍ່? ຄ່າຊົງຄ່າຊ່າງປະມານເທົ່າໃດ? ວ່າ 12,000. 12 ບໍ່? ວ່າມັນຫຼາຍຂັ້ນຕອນ ຫຼາຍຂັ້ນຕອນເນາະ ຫຼາຍຂັ້ນຕອນ. ໂອ້ຍ ຕົວນີ້ ຕົວນັ້ນ ວຽກຕົວນັ້ນຊ້າກວ່າຕົວນີ້ສາມເທົ່າ. ໂອ້ ແມ່ນຫັ້ນແຫຼະ ຕ້ອງ ມັນຕົກແຕ່ງອີກເນາະ. ແມ່ນ. ຕົກແຕ່ງອີກ ມີແຕ່ ບໍ່ຈັກກໍ່ບລັອກ ບໍ່ຈັກເທພື້ນ ບໍ່ຈັກ. ເອົາ ແນວນັ້ນກໍໄດ້ 12,000 ພີ່ນ້ອງເນາະ ຖືວ່າເປັນ 12,000. ໂອ້ ມັນເຕີບໜຶ່ງໄດ໋ນີ້ເນາະ ເຕີບໜຶ່ງຢູ່ ກວ່າເຮືອນຫຼັງນີ້ໄດ໋ ກວ່າເຮືອນໃຫຍ່ເດ້ນີ້. ແມ່ນ ມັນສູງກວ່າ. ແມ່ນ ສູງ ແລ້ວກໍກວ້າງອີກເດ້ ແມ່ນ ກວ້າງອີກບາດນີ້. ສູງກວ່າເດ້. ແມ່ນ. ໄມ້ສະຫຼາກກໍວ່າເຂົ້າໆ 15 ຕັບກໍຈັກຊິພໍບໍ່ພໍ. ກະບໍ່ທັນໄດ້ໄລ່ແນ່ນອນເດ້. ບໍ່ໄດ້ແນ່ນອນເນາະ. ກໍເບິ່ງໄປພີ່ນ້ອງເອີຍເນາະ ເພາະວ່າເປັນຫຍັງຄືວ່າຊັ້ນ ໜຶ່ງຄືມັນແພງກວ່ານະ ມັນໃຫຍ່ກວ່າເນາະ ມັນໃຫຍ່ກວ່າເຮືອນເດີມ. ເປັນ 5 ຄູນ 5. ແມ່ນ. ອັນນີ້ເພິ່ນວ່າເທົ່າໃດເກາະ ໂຕເຮືອນນີ້ 5 ແມັດຄູນ 5 ແມັດ. 5 ແມັດຄູນ 5 ແມັດບໍ່? ຕົວນີ້ 4 ແມັດເດ້. ໂອ້ ເອົາ ເປັນ 4 ຄູນ 5 ຕົວນີ້ 4 ຄູນ 5 ເນາະ 5 ຄູນ 5. ໃຫຍ່ຕື່ມເນາະ. ເຮືອນຫຼັງເກົ່າກັນ 4 ຄູນ 5. ໂອ້ ແມ່ນ ເພາະວ່າໄມ້ສະຫຼາ 4 ແມັດ. ສອງອັນນີ້ຊິເມືອຕົ້ນຊິເມືອປາຍ ແປັບດຽວ ຄົນເລວມາກ. ເລວເຫຣີ? ເລວບໍ່? ເລວທີ່ສຸດເລີຍ. ຢ່າຕື່ມສາເດ້ ຢ່າຕື່ມສາລະເລວເດ້. ສາລະເລວບໍ່ມີ. ແປັບດຽວພວກຄົນທຳເລວມາກ. ພາສາບ້ານເຮົາແມ່ນໄວແທ້ຕິ. ເຮີ້ຍ ເຮົາຈະເຮັດແລ້ວ ຈະນຳມາດເດ້ບໍ່ຄຳ ມາດບໍ່ຄືບໍ່? ມີແຕ່ຂີ້ເຈຍ ບໍ່ມີມາດ. ຍັງນະ ແພງເຕີບນະ ແພງເຕີບ. ຍັງແພງນະ ລວມທັງເບິດ ຄ່າສ້າງລວມທັງເບິດນະບໍ່? ຄ່າສ້າງຕ່າງຫາກລະວ່າ. ຄ່າສ້າງຕ່າງຫາກ. ຄ່າສ້າງເທົ່າໃດກໍ? ຄ່າສ້າງ 12,000. 12,000. 8 ລ້ານ 8 ລ້ານ. ບໍ່ຈະວ່າເງິນບາດນະ. ເອົາເງິນກີບສະບາຍໃຈ. ມັນຫັກເອງ ບໍ່ໄດ້ເຮັດຫຍັງ 500 ເປະພຸ້ນ. ລວມຄ່າສ້າງອຸປະກອນທັງເບິດ ໄລ່ຄ່າວໆ ຕົກຢູ່ປະມານ 30 ປາຍລ້ານ. ບໍ່ຈ້າງເລີຍບໍ່? ກໍບໍ່ຮູ້ວ່າພໍຫຼືບໍ່ພໍເດ້ ເອົາຄ່າວໆປະມານໄວ້. ຄ່າວໆເດ້ພີ່ນ້ອງເອີຍ ຄ່າວໆ. ໄລ່ເຫັນໜ້າ ເພາະຖ້າວ່າມັນເປະຕາມທີ່ເຮົາໄລ່ເນາະລຸງ ນະ ເປະຕາມທີ່ເຮົາໄລ່ນະ. ຍັງບໍ່ໄດ້ໄລ່. ໃຊ່ພີ່ນ້ອງເອີຍເນາະ. ຄ່າກິນຄ່າຢູ່ນີ້ເຮົາຕ້ອງໄປຖາມຜູ້ຫຼັກຜູ້ໃຫຍ່ເດີ ຕົວນີ້ເດີ. ນັ້ນແຫຼະ ຄ່າກິນຄ່າຢູ່ລວມພ້ອມກັນກວ່າຫັ້ນເນາະ. ເຮົາກໍຕ້ອງໄປລືມປຶກສາເລື່ອງຕົວນີ້ແຫຼະ ຄ່າກິນຄ່າຢູ່ນີ້ ດຽວເຮົາໄປປຶກສາຜູ້ຫຼັກຜູ້ໃຫຍ່ເພິ່ນເດີ. ເພິ່ນວ່າຈັ່ງໃດເຮົາກໍວ່າຈັ່ງນັ້ນເດ້. ເຄີຍກິນແລ້ວ. ແມ່ນໆ. ໄປກິນມີກໍຊື້ມາສູ່ກັນກິນ. ມີເຮົາກໍຊື້ມາເນາະພີ່ນ້ອງເນາະ. ຄືເຂົາບອກກິນເດ້ ຊື້ມາສູ່ກັນກິນຄືນີ້. ແມ່ນ. ເຂົາມີເຂົາຊື້. ບັດມີກໍຊື້ໄດ້ ບັດບໍ່ມີກໍ ບໍ່ຊື້ກັນ. ຈຳເຈີຈຳເຈີຄືກັນ. ຍາມນີ້ມ່ວງຫຼາຍເດ້. ຍາມນີ້ມ່ວງຫຼາຍເນາະ. ບໍ່ ອັນນີ້ກະມາເມື່ອຍໆນະພີ່ນ້ອງ ກໍຊິຊື້ນະ ບໍ່ແມ່ນຫຍັງດອກເນາະ. ແມ່ນ ເຮົາມາເມື່ອຍໆແຫຼະ ເພື່ອຊິເຮັດຢູ່ເຮັດກິນນະ. ມາຮອດກໍພໍດີທ່ຽງແລ້ວ ເຮົາກໍເລີຍວ່າ ເອົາເງິນສ່ວນນັ້ນແຫຼະເນາະ ຫາຊື້ ແລ້ວກະຖາມວ່າມັນພໍໃນເລື່ອງເຮັດຫ້ອງນ້ຳບໍ່ນີ້ ກະບໍ່ພໍກະຈັກໜ້ອຍພີ່ນ້ອງເອີຍເນາະ. ບໍ່ພໍກະຈັກໜ້ອຍ ແຕ່ວ່າກໍຊິໄດ້ບີແບ່ງສ່ວນໜຶ່ງຫັ້ນນະພີ່ນ້ອງເອີຍເນາະ. ກໍບໍ່ໄດ້ຫັກອອກມາຫຼາຍ ເພາະວ່າມັນຂະມັງຂຶ້ນມາ ແບບວ່າມັນຢູ່ໃນເຫດການທີ່ວ່າເຮົາ ມັນຈຳເປັນເນາະ ມັນຈຳເປັນ ເຮົາຈຶ່ງໄດ້ເອົາເງິນສ່ວນນັ້ນ ພໍໄດ້ມາຊື້ຂອງຢູ່ຂອງກິນຊ່ອຍສ້າງວ່າຊັ້ນນະພີ່ນ້ອງເອີຍ. ຄັນວ່າຕໍ່ໄປເພິ່ນກໍຖືມາຢູ່ເຮືອນຢູ່ຊານ ຄັນວ່າເພິ່ນມີກະ ໃນເລື່ອງທີ່ເຮົາຖາມວ່າມາບໍ່ເນາະ ມີບໍ່ ເຮົາກໍຈັ່ງວ່າກັນ. ເພິ່ນມາຖ່າຍຄລິບເລີຍ ເຈົ້າ ເຈົ້າມາມື້ອື່ນນີ້ຕື່ມ ມື້ອື່ນ ກັບມາວັນນີ້ແລ້ວ ກໍ່ແລ້ວ ແລ້ວອີ່ຫຼີແລ້ວມື້ອື່ນ. ນອນພີ້ບໍ່ລຸງ? ເບິ່ງບັນຍາກາດ ເບິ່ງບັນຍາກາດພີ່ນ້ອງເນາະ. ເບິ່ງໄປພີ່ນ້ອງເອີຍເນາະ. ເອົາ ໃຫ້ເພິ່ນຄຸຍກັນກ່ອນພີ່ນ້ອງເນາະ. ອັນໃດກະກູນີ້ ອີນາງເມຍເອີຍ ອີນາງເມຍເອີຍ ລ້າງຖ້ວຍກະກູນີ້ ແມ່ນບໍ່? ໂຢ ຮູ້ຈັກລ້າງຖ້ວຍລ້າງບ່ວງໄດ໋ ລ້າງໝໍ້ພ້ອມໄດ໋ ພີ່ນ້ອງເອີຍນີ້. ເອົາ ເບິ່ງໄປນຳກັນ ພີ່ນ້ອງເອີຍ ເບິ່ງໄປນຳກັນ. ນີ້ນະເນາະ ເພິ່ນວ່າຄ່ອຍເຮັດຄ່ອຍສ້າງໄປ. ຖືວ່າໄດ້ ຊິເຮັດຂອງກິນຫຍັງບາດນີ້? ລ້າງໝໍ້ກະທະຄັກໆ ລ້າງຖ້ວຍຄັກໆນີ້ ລ້າງໄວ້ບໍ່? ໜຶ້ງໄດ້ເຂົ້ານະ ໜຶ້ງຮຽບຮ້ອຍ. ອໍ ມີດຽວໜຶ່ງນະ ໜຶ່ງໃຫ້ເພິ່ນກິນກ່ອນ. ເອີ ໃຜບໍ່ກິນ ຄືບໍ່ກິນແດ່. ກິນເຂົ້າກິນນ້ຳນຳ ໄດ້ຮອດເວລາ ນ້ອງບອຍມີແຕ່ຢາກເຮັດແນວນັ້ນເດີ ເພາະວ່າ ຊິມາກິນ ລຸງກິນເບິດແລ້ວ. ໂອ້ຍເນາະ ເດ້ ເຂົ້າລຸງກໍຍັງມີຢູ່ນີ້ເດ້. ເຂົ້ານ້ອງໂອຍບໍ່? ເອົາເນາະ ເອົາເບິ່ງໄປນຳກັນ. ເບິ່ງໄປ ເບິ່ງໄປ ໜຶ້ງເຂົ້າ ໜຶ້ງເຂົ້າ ແລ້ວກໍກິນເຂົ້າ ພີ່ນ້ອງເອີຍເນາະ. ເບິ່ງໄປຕາມສະພາບການ ຕອນນີ້ກໍທາງຊ່າງກຳລັງເຮັດຢູ່. ລໍຕິດຕາມຮັບຊົມເບິ່ງໄປນຳກັນເດີພີ່ນ້ອງເດີ. ເອົາ ເວົ້າກໍເວົ້າວຽງຈັນເນາະ ມັນຢູ່ວຽງຈັນຫັ້ນນະ ເວົ້າແຕ່ວຽງຈັນໄປຈ້ອຍ ເນາະ. ໂດຍ ສຸດທ້າຍກະເປັນຄົນຕັ້ງແຂວງສະຫວັນນະເຂດເຮົາເອງ. ເອີ ດຽວນີ້ຕິ ຖາມບໍ່ຈິດ ຖາມບໍ່ຈິດວ່າແນວໃດວ່າ ແນວໃດ ໄກບໍ່ໄປວານນີ້? ໂອ້ ໂອ້ ຜູ້ເຮົາເຄີຍ ໄກກວ່ານັ້ນບໍ່? ຜູ້ເຮົາເຄີຍໄປນະບໍ່ປານໃດ. ເຮົາເຄີຍໄປຢູ່ເດ້ ແຖວງານແຖວນັ້ນມັນທຳມະດາ ແຕ່ວ່າແລ່ນ ເຮົາແລ່ນຍາກ ຍ້ອນວ່າລົດມັນຄົນຫຼາຍເດ້ ເຮົາບໍ່ກ້າແລ່ນແບບ ລະມັດລະວັງເນາະ. ແມ່ນໆ ອັນນັ້ນແຫຼະ ມັນກໍໄດ້ກຸ້ມມື ລືມບໍ່ບອດເດ ເອີ ຮູ້ສຶກວ່າບໍ່ບອດ. ເປັນຫຍັງ ບັດແຕ່ງ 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 ໂອ້ຍ ບໍ່ຕີເດ້ ແຕ່ຂະໜາດຍາດຕິພີ່ນ້ອງເຮົາຍັງໄປບໍ່ໄດ້ຄົບເດ້ ເພາະວ່າມັນໄປແບບນີ້ເດ້ ແຕ່ງບໍ່ພາດແນ່ນອນເລີຍ ບັດແຕ່ງ. ລຸຍ ລຸຍ ນ້ອງຈ້ອຍ ບໍ່ບອດໄປ ໄປເປັນອັນຫຍັງ ເຂົ້າເລີຍ ໄປປອມບໍ່? ໄປເປັນຜູ້ຟ້ອນບໍ່? ໄປເປັນທ່ານຜູ້ມີກຽດແລ້ວ ໄປເປັນເຈົ້າໂຄດແລ້ວ ໃຫ້ໄດ້ເອົາເຄື່ອງສົມມາແລ້ວເນາະ. ເອີ ເປັນເຈົ້າໂຄດເດ້ເນາະ. ເອີ ຄິດວ່າຊິໃຫ້ນ້ອງຈ້ອຍຢູ່ ບໍ່ຢູ່ ເນາະ ວ່າຊິຖິ້ມໄວ້ຢູ່ພຸ້ນບໍ່ນັ້ນ ພີ່ນ້ອງເອີຍ ເຈົ້າກໍໄດ້. ເບິ່ງໄປ ເບິ່ງໄປ ກຳລັງຈັບບລັອກມາເນາະ. ສອບໜຶ່ງນີ້ພໍຢູ່ບໍ່ ໃນກໍ່ຮອບນີ້? ບໍ່ພໍບໍ່? ດຽວຊິອອກໄປເອົາ ພີ່ນ້ອງເອີຍເນາະ. ດຽວຊິອອກໄປເອົາ ວ່າຊິຖ້າໃຫ້ເຂົາເຈົ້າມາສົ່ງມື້ອື່ນ ດຽວເຮົາເຮັດໂຕນີ້ກ່ອນ ດຽວມື້ອື່ນເຂົາເຈົ້າເອົາມາພ້ອມກັນເລີຍ. ຊາຍເນາະ ແມ່ນໆ ເຮົາເອົາມາຊ່ຳກໍ່ໄດ້ກ່ອນ ພີ່ນ້ອງເອີຍ ຢ້ານຝົນຕົກບໍ່ແລງນີ້ ອ້າຍ ພໍແຮງອີກແລ້ວເນາະ. ດຽວຊິເອົາມາກ່ອນ ຊ່ຳໃດຊ່ຳໜຶ່ງກ່ອນ ພີ່ນ້ອງເອີຍ. ແມ່ນໆ ມື້ນີ້ກ່ອນ ແມ່ນ ເບິ່ງໄປ ເບິ່ງໄປ ນ້ອງເຕກຳລັງດຳເນີນການ. ເອົາອີກໄດ້ ມັນຕ້ອງແນວ ຖືວ່າ ຜູ້ໃດເຮືອນຫຼັງໃດ? ບໍ່ ຜົມຢາກໃຊ້ໄຟນະ ຈຶ່ງເວົ້າວ່າຢາກເປັນດອງເພິ່ນນະ. ເອີ ໃຊ້ໄຟແລ້ວກໍໄປໃຜໄປລາວບາດນີ້. ກໍຄືບໍ່ເຫັນບ່າວວຽງມື້ນີ້ເນາະ ຍັງບໍ່ໄດ້ມາ. ເອີ ກະເບິ່ງໄປພີ່ນ້ອງເອີຍເນາະ ເບິ່ງໄປ. ເອົ້າ ບ່າວສາລີ ເຮັດຫຍັງ? ທາງນັ້ນໃສ່ຫຼັງຄາເດີພີ່ນ້ອງເດີເນາະ ທາງໜ້າໃສ່ຫຼັງຄາແລ້ວ ໃສ່ແປ້ນລົມຮຽບຮ້ອຍ ນັ້ນກໍໄດ້ ກະລໍຕິດຕາມຮັບຊົມເບິ່ງ. ຈະໄດ້ປູນບໍ່ພໍບໍ່? ບໍ່ ປູນນະ ໂຕມື້ນັ້ນເຮົາເອົາມາສອງສອບເດ້ ແລະຕະກີ້ຄິດວ່າຊິໃຫ້ເຂົາເຈົ້າມາສົ່ງມື້ອື່ນເລີຍວ່າຊັ້ນ. ຄິດວ່າມັນພໍ ດຽວຊິເອົາມາປະມານຈັກສອບຈັກໃດນີ້ແຫຼະ ພໍອັນນ່າໃຫ້ເພິ່ນກໍ່ແລ້ວ ຄັນຊິເອົາມາຫຼາຍ ຢ້ານວ່າຝົນຕົກແຮງແລ້ວ ຮັກສາຍາກແມ່ນ ມີແຕ່ວ່າມື້ອື່ນເນາະ ມື້ອື່ນຈັ່ງວ່າກັນ. ມື້ອື່ນນີ້ແມ່ນແຮ່ຊາຍນີ້ມາວ່າຊັ້ນເນາະ ແຮ່ຊາຍພີ່ນ້ອງເອີຍເນາະ ມື້ອື່ນແຮ່ຊາຍ. ໄດ້ເລື່ອງທຳມະດາແຫຼະພີ່ນ້ອງເນາະ ມື້ນີ້ຂະໜາດມື້ເລີ່ມເດ້ນີ້ເນາະ ພີ່ນ້ອງເນາະ ມາສວຍແດ່ມື້ນີ້ເນາະ ແມ່ນໆໆ ຄືວ່າ ຄືວ່າໄດ້ມາເຊົ້າກະແດດເນາະ ແມ່ນ ໄດ້ດອກ ເຖິງຂັ້ນເພິ່ນກໍ່ ອັນນ່າ ນ້ອງບອຍ ອັນນ່າ ເດັກດວດເດີ ຢູ່ໃສກໍເດັກດວດ ຢູ່ເທິງບໍ່? ອໍ ແລ້ວ ຢ່າລືມ ເຊັ່ນວ່າເພິ່ນມາມື້ອື່ນ ຢ່າວ່າໃຫ້ເພິ່ນນັ້ນເດີ. ຕຽມພ້ອມໄດ໋ພໍ່ແພດເອີຍ. ຮຽບຮ້ອຍ ເນາະ ພ້ອມ ຈວດຈາດ ຈວດຈາດ. ສະບາຍດີ ສະບາຍດີ. ໂດຍ ເພາະວ່າພະລາດວັນໃດນະ ເພາະວ່າມັນເລີຍຂັດໆໜ້ອຍໜຶ່ງ. ກະດຽວວ່າແມ່ບັງຄຳຟາດຊິດອກ. ໂຢ ເປັນຈັ່ງໃດດຽວນີ້ເຮີ ຄືມາຄ່ຳມາມືດແທ້ແບບນີ້ນະ ຢ້ານແບບນີ້ນະ ບໍ່ມີບໍ່ແບບນັ້ນ? ບໍ່ມີນະ ເມຍຂ້ອຍເວົ້າຄຳດຽວ ເມຍບໍ່ເບິດຕິ ວ່າຢາກເວົ້າຫົວກັນໄປພີ່ນ້ອງເອີຍເນາະ. ກະເວົ້າອີ່ຫຼີແຫຼະພີ່ນ້ອງ ເລື່ອງຈິງແຫຼະ ມາເວົ້າຫຼິ້ນ. ຕັ້ງຮຽບຮ້ອຍເນາະ ແລ້ວຮຽບຮ້ອຍພີ່ນ້ອງ ຕັ້ງເສົາແຫ້ງຮຽບຮ້ອຍ. ຊິເທໄວ້ເລີຍບໍ່ນີ້? ເພິ່ນຊິກໍ່ເວົ້ານັ້ນ. ໂອ້ ກໍ່ ກໍ່ ໂອເຄຢູ່ເນາະ ໄວຢູ່ເດ້ ທາງຊ່າງເພິ່ນໄວຢູ່. ຂ້ອຍຄິດວ່າມື້ອື່ນນີ້ ກໍ່ນີ້ແລ້ວ ຢ້ານໂບກອີກ. ເອີ ເພາະວ່າກໍ່ຄົນລະໜ້າ ຄົນລະໜ້າ ຂຶ້ນຕັ້ງວົງກົບຮຽບຮ້ອຍເລີຍຂ້ອຍວ່າ. ໂດຍ ໄວນະ ເບິ່ງໄປ ວົງກົບເຮົາມີເບິດເດ້. ແມ່ນ ຖ້າແຕ່ອຸປະກອນ ຖ້າແຕ່ຊ່າງເພິ່ນຊື່ໆນະພີ່ນ້ອງ ທີ່ຜ່ານມານະ ໄດ້ເລື່ອງຢູ່ ກະດີໃຈຫຼາຍ ດີໃຈຫຼາຍ ດີໃຈນຳທັງອັນນ່າ ນ້ອງເຕເນາະ. ໂອເຄ ໂອເຄ ພີ່ນ້ອງເດີ ກະຊິປະມານນີ້ແຫຼະ ຕິດຕາມຮັບຊົມໄປນຳກັນພີ່ນ້ອງເນາະ. ຕອນນີ້ກະກຳລັງອັນນ່າ ປະສົມປູນຢູ່ ດຽວປະຈິດຊິອອກໄປຊື້ປູນກ່ອນເດີພີ່ນ້ອງເດີ ແລ້ວຈັ່ງວ່າກັນອີກເທື່ອ.